ຮົາຈະພາທ່ານຜູ້ຊົມມາຮູ້ຈັກກັບສະຖານທີ່ເສີມແຕ່ງຄວາມງາມ ທີ່ໃຜໆກໍສາມາດເຂົ້າມາເຕີມແຕ່ງຄວາມງາມໃນທຸກສ່ວນຂອງຮ່າງກາຍໄດ້. ເອົາເປັນວ່າຕອນນີ້ແມວຈະພາທ່ານຜູ້ຊົມເຂົ້າໄປທາງດ້ານໃນກັນເລີຍ. ໃນຕອນນີ້ແມວເອງກໍໄດ້ຢູ່ກັບຜູ້ບໍລິຫານສູນຄວາມງາມດາລາແລ້ວ. ເຈົ້າ ສະບາຍດີ. ສະບາຍດີ. ຂ້າພະເຈົ້າ ນາງ ຈັນເພັງ ສຸກຈະເລີນ ເປັນຜູ້ບໍລິຫານຂອງທາງສູນຄວາມງາມດາລາເຈົ້າ. ເຈົ້າ ເອື້ອຍ ສູນຄວາມງາມດາລາແຫ່ງນີ້ເປີດມາໄດ້ຈັກປີແລ້ວ? ສູນຄວາມງາມຂອງເຮົາເນາະ ເປີດມາໄດ້ປະມານປີເຄິ່ງແລ້ວເຈົ້າ. ໂຕນີ້ສາຂາທຳອິດຂອງເຮົາຢູ່ທີ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສາຂາທີສອງຂອງເຮົາຈະຢູ່ທີ່ປາກເຊ ແຖວແຄມຂອງເຮືອນແພລ້ານຊ້າງເຈົ້າ. ທາງສູນຂອງເຮົາຈະມີຢູ່ບໍລິການເນາະ ຜິວຂາວ. ເຈົ້າ. ບໍລິການທີສອງຂອງເຮົາຈະກ່ຽວກັບການປົວຝ້າເນາະ ການປົວສິວ ແລ້ວກະການທີ່ພວກທີ່ວ່າໜ້າບໍ່ໃສ ຂາວລຽບນຽນເນາະ ໂຕນີ້ເຮົາກໍຈະສາມາດເຮັດໄດ້ ແລະ ບໍລິການສຸດທ້າຍຂອງເຮົາຈະແມ່ນກ່ຽວກັບການລຶບລາຍເຈົ້າ. ບໍລິການທີ່ວ່າລູກຄ້ານິຍົມມາໃຊ້ຫຼາຍກໍຄືກ່ຽວກັບອາບຜິວຂາວ ແລ້ວກະກ່ຽວກັບພວກຮັກສາເລື່ອງພວກເມັນ ເມັດສີຕ່າງໆ ພວກຝ້າ ໜ້າຂາວໃສ ຈະເປັນທີ່ນິຍົມທີ່ສຸດເລີຍເຈົ້າ. ເພັງຊິພາແມວຂຶ້ນໄປເບິ່ງທາງຫ້ອງຂອງເຮົາທີ່ວ່າຊິມີການບໍລິການຫຍັງແດ່ເນາະ. ເດີ ຂໍເຊີນເລີຍ. ອໍ ໂຕນີ້ຂອງເຮົາຈະເປັນການເປີດຜິວດ້ວຍການຂັດເກືອສະປາເນາະເຈົ້າ. ເຈົ້າ. ໂຕນີ້ຂອງເຮົາກໍຈະມີການຕຽມໂຕ ຄືການປ່ຽນເສື້ອຜ້າ ແລ້ວກໍລ້າງໂຕທຳມະດາ ບໍ່ຕ້ອງໃຊ້ສະບູຫຍັງ. ໂດຍ ໂດຍ ແລະ ຫຼັງຈາກນັ້ນເຮົາກໍຈະມີການຂັດເພື່ອເປີດຜິວ. ຫຼັງຈາກນັ້ນໄປແລ້ວເນາະ ເຮົາກໍຈະໃຫ້ລູກຄ້າຂອງເຮົາເຂົ້າໄປໂຮມໂຕຕູ້ອາຍນ້ຳເຈົ້າ. ໂຕນີ້ເຊິ່ງມັນຈະເຮັດໃຫ້ການທີ່ວ່າເຮົາຂັດຜິວແລ້ວມັນເປີດຮູຂຸມຂົນ ຜິວເຮົາມັນຈະໄດ້ນຽນນຸ້ມເຈົ້າ. ໂຕນີ້ຂອງເຮົາກໍຈະເປັນຂັ້ນຕອນທີ່ສຳຄັນເລີຍເນາະ ຈະແມ່ນການອົບເຮືອລາຊະວົງເຈົ້າ ເປັນການເຮັດອົບຮົມຜິວດ້ວຍເລເຊີ. ເຊິ່ງວ່າໂຕນີ້ຂອງເຮົາຈະໃຊ້ຢູ່ປະມານ 15 ນາທີ. ເຈົ້າ. ຕໍ່ໄປເຮົາເບິ່ງເລື່ອງຂອງການກຳຈັດຂົນເນາະ. ໂດຍ ໂດຍ ໂຕນີ້ຂອງເຮົາຈະແມ່ນເປັນພະນັກງານທີ່ວ່າໄດ້ຝຶກອົບຮົມມາແລ້ວເນາະ ເຊິ່ງເພິ່ນຈະເຮັດໃນເລື່ອງຂອງການກຳຈັດຂົນໄດ້ທຸກບໍລິເວນເຈົ້າ. ເພາະວ່າໂຕນີ້ເຮົາຕ້ອງໄດ້ຖະໜອມຂອງໃນເລື່ອງຂອງລູກຄ້າທີ່ເຂົ້າມາໃຊ້ບໍລິການເນາະ ຈະເປັນບໍ່ວ່າການເຮັດຜິວຂາວ ກຳຈັດຂົນ ທຸກໆຢ່າງ ໂຕນີ້ເຮົາຕ້ອງໄດ້ລະມັດລະວັງ ເພີ່ມຄວາມໃສ່ໃຈໃຫ້ແກ່ກັບລູກຄ້າເລີຍ. ດຽວເຮົາຈະມາເບິ່ງຫ້ອງສຸດທ້າຍເນາະ ເຊິ່ງວ່າຫ້ອງໂຕນີ້ແມ່ນແມ່ເພັງຊິບໍ່ໄດ້ເຂົ້າໄປນຳເນາະ. ໂດຍ ເຊິ່ງສາມາດສອບຖາມເພີ່ມເຕີມທາງທ່ານໝໍເພິ່ນໄດ້ເລີຍ. ສະບາຍດີທ່ານໝໍ ເຮັດຫຍັງຢູ່ເນາະ ເຈົ້າ ຕອນນີ້? ສະບາຍດີ ຕອນນີ້ກຳລັງຮັກສາເມັນເທິງໃບໜ້າຢູ່ເນາະ. ໂດຍ ເຊິ່ງວ່ານັ້ນ ທາງສູນດາລາສະປາເຮົາສາມາດຮັກສາໄດ້ເທິງຝ້າ ເມັນ ທັງຕື້ນ ແລະ ເລິກ ແລ້ວກະພວກຮອຍສັກຫຍັງຕ່າງໆເນາະ ບໍ່ວ່າຈະເປັນເຮັດເລເຊີໜ້າໃສຫຍັງກະເຮັດໄດ້ເນາະ. ໂດຍ ເຊິ່ງວ່າເຮົາຈະມີເຄື່ອງເລເຊີທີ່ນຳເຂົ້າຈາກຕ່າງປະເທດເນາະ. ວ້າວ ເຊິ່ງຈະມີຄວາມເຂັ້ມຂຸ້ນສູງເນາະ ເລເຊີໂຕນີ້ ເຊິ່ງຈະສາມາດເຮັດໄດ້ຫຼາຍຢ່າງເຈົ້າ. ເອົາ ຄັນຊັ້ນກະຊິບໍ່ລົບກວນທ່ານໝໍແລ້ວເຈົ້າ ຂໍຂອບໃຈຫຼາຍໆ. ທ່ານຜູ້ຊົມ, ຕອນນີ້ເຮົາມາຟັງຄວາມຮູ້ສຶກຂອງລູກຄ້າທີ່ເຂົ້າມາໃຊ້ບໍລິການສູນຄວາມງາມດາລາ. ມາໃຊ້ບໍລິການຢູ່ສູນຄວາມງາມນີ້ກໍຄືມາເປັນການອັບຜິວຂາວຂຶ້ນເນາະ, ເປັນຄົນທີ່ແບບຜິວຄ້ຳ ແລະ ຢາກຜິວຂາວຂຶ້ນ ກໍເລີຍມາໃຊ້ບໍລິການໂຕນີ້. ໂອ້ ຜົນຕອບຮັບແບບປະທັບໃຈຫຼາຍ ເພາະວ່າຈາກທີ່ຜິວທີ່ຄ້ຳເນາະ ມັນຈະຄ່ອຍໆເປັ່ງປັ່ງຂຶ້ນ ແບບກະຈ່າງໃສຂຶ້ນ ໂດຍທີ່ເຮົາແບບສັງເກດໄດ້ເລີຍວ່າມັນຕ່າງຈາກແຕ່ກ່ອນທີ່ເຮົາ ກ່ອນຈະມາເຮັດກັບຕອນນີ້ເນາະ. ມື້ນີ້ແມວກໍຕ້ອງຂໍຂອບໃຈກັບເອື້ອຍເພັງຫຼາຍໆເນາະ ທີ່ເປີດໂອກາດໃຫ້ພວກເຮົາໄດ້ມາສຳຜັດເຖິງສູນຄວາມງາມດາລາ ເຊິ່ງວ່າມື້ນີ້ແມວກໍປະທັບໃຈຫຼາຍໃນການບໍລິການຂອງພະນັກງານ ແລະ ທ່ານໝໍທີ່ເປັນມືອາຊີບ. ເຊື່ອວ່າຫຼາຍໆຄົນທີ່ໄດ້ຮັບຊົມກໍຄົງຈະຢາກເຂົ້າມາສຳຜັດເອງແລ້ວ ແລະ ຖ້າທ່ານໃດສົນໃຈກໍສາມາດໂທຕິດຕໍ່ສອບຖາມໄດ້ຕາມເບີໂທດ້ານລຸ່ມນີ້ ຫຼື ເຟສບຸກຂອງດາລາສະປາ. ສຳລັບມື້ນີ້ແມວກັບເອື້ອຍເພັງກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.